ໄດ້ມີກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ຜ່ານທິດທາງວຽກງານຈຸດສຸມປະຈຳປີ 2026 ຂອງກອງບັນຊາການ ປກສ ເມືອງປາກກະດິງ ແຂວງບໍລິຄຳໄຊ. ພາຍໃຕ້ການເປັນປະທານຂອງທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງ, ເປັນກຽດເຂົ້າຮ່ວມຂອງທ່ານພັນເອກ ຄຳພອນ ແສງສາລີຈັນ ຮອງຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາພັກເມືອງ ຫົວໜ້າຄະນະຈັດຕັ້ງເມືອງ, ໂດຍມີນາຍ ແລະ ພົນຕຳຫຼວດພາຍໃນເມືອງ ພ້ອມດ້ວຍກອງກໍ່ສະຫັດຖານຕຳຫຼວດ 916 ເຂົ້າຮ່ວມຢ່າງພ້ອມພຽງ. ທ່ານພັນໂທ ວິໄລວອນ ບົວທອງຄຳ ຮອງຫົວໜ້າກອງບັນຊາການ ປກສ ເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນໄລຍະ 1 ປີຜ່ານມາ. ກອງບັນຊາການ ປກສ ເມືອງປາກກະດິງ ໄດ້ເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຂັ້ນເທິງຢ່າງຕັ້ງໜ້າ, ໂດຍສະເພາະແມ່ນການຈັດຕັ້ງປະຕິບັດ ສີ່ຄາດໝາຍ, ສີ່ແຜນງານ ແລະ 41 ໂຄງການຂອງກະຊວງ ປກສ ວາງອອກ, ຕິດພັນກັບການສະກັດກັ້ນແກ້ໄຂບັນຫາສີເຖື່ອນ ແລະ ຫາງສຽງສັງຄົມໃຫ້ຫຼຸດໜ້ອຍຖອຍລົງ. ປີຜ່ານມາໄດ້ຫັນເອົາກຳລັງລົງກໍ່ສ້າງຮາກຖານຕາມສີ່ຄາດໝາຍ, ສີ່ເນື້ອໃນ ແລະ ສາມທິດນຳ, ໄດ້ປະກາດສ້າງຄອບຄົວ ແລະ ບ້ານປອດຢາເສບຕິດ ເຈັດບ້ານ, ມີ 989 ຄອບຄົວ, ໄດ້ຮັບໃບຢັ້ງຢືນແລ້ວ 844 ຄອບຄົວ, ໄດ້ມອບໃບຢັ້ງຢືນບຸກຄົນຢຸດເຊົາເສບຢາເສບຕິດ 21 ຄົນ. ທົ່ວເມືອງມີຄະດີອາຍາເກີດຂຶ້ນ 46 ເລື່ອງ, ກັກຜູ້ກະທຳຜິດໄດ້ 41 ຄົນ, ຍິງສາມຄົນ. ມີຄະດີຢາເສບຕິດເກີດຂຶ້ນ 59 ເລື່ອງ, ກັກຜູ້ຖືກຫາໄດ້ 82 ຄົນ, ຍິງເຈັດຄົນ, ຍຶດຂອງກາງໄດ້ຢາບ້າ 9,730 ເມັດ, ກັນຊາ 18.5 ກິໂລ, ຢາສູບໄຟຟ້າ 15 ອັນ, ນ້ຳກະທ່ອມ 28.5 ລິດ, ໃບກະທ່ອມ 2.7 ກິໂລ, ຄໍລາເຈນ 25 ຊອງ, ຢາໄອສ໌ ໜຶ່ງຫຼອດນ້ອຍ, ຄໍລາເຈນ ສອງຊອງ, ນ້ຳຢາດີໄອ 154 ແກ້ວນ້ອຍ, ຢາເຄຕາມີນ ເຈັດຖົງນ້ອຍ, ຖັງແກັສທີ່ບັນຈຸສານໄນຕຣັສອອກໄຊ ໜຶ່ງຖັງ, ບັງສູບຢາຝິ່ນ ຫຼື ສູບກັນຊາ ໜຶ່ງບັງ, ປືນສັ້ນຮັນລີ້ .22 ຈຳນວນໜຶ່ງກະບອກ, ລູກປືນສັ້ນຂະໜາດ .22 ຈຳນວນ 18 ລູກ, ລູກປືນຂະໜາດ .38 ຈຳນວນ 12 ລູກ, ເຄື່ອງຫຼິ້ນດີເຈ ໜຶ່ງເຄື່ອງ ແລະ ຢາໄອສ໌ ເກົ້າຖົງນ້ອຍ. ມີອຸບັດຕິເຫດເກີດຂຶ້ນ 59 ເລື່ອງ, ພາຫະນະເປ່ເພ 112 ຄັນ, ຄົນໄດ້ຮັບບາດເຈັບ 102 ຄົນ ແລະ ເສຍຊີວິດເຈັດຄົນ. ຄຽງຄູ່ກັບຜົນງານທີ່ກ່າວມານັ້ນ, ກໍຍັງປາສະຈາກບໍ່ໄດ້ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດແກ້ໄຂຕໍ່ໄປ. ບັນດາທ່ານທີ່ເຂົ້າຮ່ວມກອງປະຊຸມຈຶ່ງໄດ້ປະກອບຄຳຄິດເຫັນໃສ່ບົດສະຫຼຸບ ແລະ ລາຍງານຕາມຄຳຖາມຈໍຈິມ ເພື່ອເປັນບ່ອນອີງໃຫ້ແກ່ການວາງທິດທາງແຜນການວຽກງານຈຸດສຸມປີ 2026 ໃຫ້ສອດຄ່ອງກັບສະພາບການປ້ອງກັນຄວາມສະຫງົບໃນໄລຍະໃໝ່. ແລະ ໃນໂອກາດທີ່ມີຄວາມໝາຍສຳຄັນນີ້, ກອງປະຊຸມຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກການນຳຂັ້ນເມືອງ ແລະ ການນຳຂັ້ນແຂວງຢ່າງໜັກແໜ້ນ ແລະ ມີຫຼັກການຕື່ມອີກ.